ອາຈານ. ໂອ້ ແມ່ນແລ້ວບໍ່? ແມ່ນແລ້ວ. ໂອ້ ແມ່ນແລ້ວ ຂາວໆ. ມື້ນີ້ສີມືເຈົ້ານະ ປາດໂທ້ ມື້ນີ້ ໂອ້ ໂອ້ ມື້ນີ້ສຸດຍອດຫຼາຍເຈົ້ານະ ປະສູດວ່າ. ຮອດແລ້ວວັງວຽງ. Alright ເລີ່ມສະຕາດຈາກບ້ານນ້ຳເຟືອງ ເຮົາຂີ່ເຮືອໄປແຄມປິງເນາະ. ອັນນີ້ກໍຈະເປັນໂຊເຟີເຮືອເຮົາ ຈ້າງນາຍບ້ານ VIP ເລີຍ ຈັດໄປ 15 ຫາ 20 ນາທີ ເລີຍ ໄປ. ໄດ້ແລ້ວບັດນີ້. ລະອຽດບັດນີ້ ໂອ້ ຄັກ. ອັນນີ້ເຮົາມາ survival hunting ເນາະ. ຮະ ອະໄລ ສວນນີ້ນີ້ບໍ່ປາກບູກເດີ. ໂອ້ ບົດນອນແທ້ເລີຍ ເຕັນຂ້າງໃນ ໄປລ່າປາມື້ແລງເນາະ. ອັນນີ້ສອງສ່ຽວເພິ່ນກໍເຮັດແລ້ວເດ້ບັດນີ້ ລະອຽດ. ໂອ້ ໂອ້ ນີ້ເຮັດບ່ອນກິນເຂົ້າເດ້ເນາະ ເຮັດພາເຂົ້າເດ້. ຕອນແລງອາດຈະຮ້ອນຂອງເຮົາ ອົບເລີຍເນາະ ມານີ້ ຕອນກາງຄືນນີ້. ໂອ້ ເຈີ ມາເບິ່ງບ່ອນນອນຂອງເຮົາໜ້ອຍນີ້ ສຸດຍອດ ຕິດແບບທຳມະຊາດເລີຍ. ມານີ້ແຫຼະບ່ອນນອນເຮົາ ທຳມະຊາດ ໄປ. ລະອຽດວັນນີ້ນະ ຊິນອນນີ້ມື້ແລງ ວັນນີ້. ແລງມາເບິ່ງວ່າ survival hunting ຊິປະມານໃດ ມີການຫາປາເນາະ ປີ້ງກິນ ແລ້ວກໍຕົ້ມໄກ່ມາເລີຍ ໄກ່ປ່າ. ຢູ່ບ່ອນນອນກາງຄົນ ໂອ້ ຢ້ານໄມ້ກຸ້ງເຕະເອົາຂາກ່ອນ. ຄັກບໍ່ ສະບາຍເລີຍ ຄັກບໍ່? ໂອ້ ລະອຽດ. ຕິດຕາມຕອນຕໍ່ໄປ. ມື້ອື່ນເຊົ້າໄປລຸຍຕໍ່ຖ້ຳຜາກ້າ ຖ້າມີເວລາ ຖ້າບໍ່ມີເວລາກໍເຮືອເຂົາມາຮັບ ກໍກັບ ມື້ອື່ນລຸຍຕໍ່ ກັບວັງວຽງ ບາງທີຊິກັບໄປເສັ້ນນັ້ນ ເມືອງເຟືອງ ບາງທີຊິກັບໄປເສັ້ນເກົ່າ ຕາມໄປນຳກັນ. ຈະໄດ້ກິນເຂົ້າຍ້ອນຜູ້ນີ້ແຫຼະນີ້ ເອົາ ມາໂຕະກິນເຂົ້າເດີຜູ້ນີ້ເດີ. ເອົາ ໄປ ໄປ ໄປ. ໂຕະກິນເຂົ້ານີ້. ມາ ດາເດີ ດິນເນີ ດິນເນີມື້ແລງ. ຈັກນີ້ມັນໂຕະໃຜບໍ່ນີ້ ເບິ່ງ ໂຕະກິນເຂົ້າ ວາງກັນໝໍ້ແກງໃສ່ແລ້ວປີ້ງຍຸງເລີຍ. ໂອ້ ວ່າເລື່ອງບໍ່ຖ້ວຍເນາະ ມີແຕ່ໝໍ້ ເຂົາແຫ້ງໝໍ້ ສົດໝໍ້ເລີຍວ່າ. ເປັນມືກ້ອງທີ່ດີເຮົາເນາະ. ໝໍ້ແກງ ດຽວມັນມີໝໍ້ ເອົາມາໃກ້ເປັນໂຕ. ດຽວບໍ່ຖ້າເຮັດອັນທີ່ຍັງໄງກໍໄດ້ນະ. ພີ່ວ່າມັນຈັ່ງໄດ້ຫຼາຍບໍ່? ເພາະວ່າຄວາມໝາຍວ່າເຮົາບໍ່ຕ້ອງເຮັດອັນນັ້ນຫຼາຍກໍໄດ້. ນີ້ບໍ່ ເຕັມເລີຍລູກນະ ມີຄົນເນາະ ເກົ້າຄົນ. ໂອ້ ນີ້ເປັນຍາວພິເສດແທ້ອັນນີ້ ບັກຫຳຕິ. ເອົາຕອກມາ ຕອກອ່ະ ດີແລ້ວວະ ຄັກ. ຈັກຕອກຈານເພິ່ນ ໃຫ້ຈັກຕອກເອົາ ໃຫ້ໃນໂຕະກິນເຂົ້າ ຈະໄດ້ກິນເຂົ້າຍ້ອນລະຈຸນີ້ນະ. ມີສອງທ່ານນີ້ ບໍ່ມີໂຕະກິນເຂົ້າແລ້ວມື້ແລງນີ້. ເນາະ ໂອ້ ເຫັນຫຳພ້ອມເລີຍ ປະເດັນຫຳທັງນັ້ນ. ເປັນຜົນງານນັກລ່າ ຝີມືອາຈານບຸຍ ແຈ້ງເນາະ. ຫຳແຮງຫຳ ຫຳຄົນນີ້ ເອົາວ່າຊິບໍ່ເບິ່ງສົດຕາຍ. ລະອຽດ ລະອຽດນະ. ໂອເຄ ໄປລ້າງຈານ. ອ້າວ ຕອນນັ້ນຂ້ອຍຕົວໜຶ່ງ ຜູ້ຍິງເຂົາເຈົ້າເງຍໄປເລີຍ ຢູ່ຫັ້ນກໍ ນີ້ໆ ຢູ່ຫັ້ນອາຈານ. ຢູ່ຫັ້ນແຫຼະ ຍ້າຍໃສ່ຫັ້ນເລີຍເດ້. ອ້າຍດຳພິລຶກຫຼາຍ. ຄັກໜ້ອຍເນາະ. ຕົ້ມໄກ່. ບ່ອນຢູ່ບ່ອນນອນ ອາບສາມເທື່ອ. ເຄື່ອງຢູ່ເຄື່ອງກິນສຸດຍອດພຸ້ນນີ້. ມາທາງນີ້ຍັງໄຄ ມັນເປັນນົງຂວາງເນາະ. ຈັດໄປຈານ. ມີແຕ່ແນວແຊບເນາະ. ສີມືອ້າຍເລ່ເນາະ. ປັກຊິບ ຕົ້ມໄກ່ນີ້. ໂອ້ ໄຟໄໝ້ບັງ ໄຟໄໝ້ບັງ ຈານຕິກ ຈານຕິກ ໄຟໄໝ້ບັງ. ໂອ້ ຫຼົ່ນໝົດ ຫຼົ່ນໝົດ. ຍົກຂຶ້ນສູງໆໄວ້. ແໜ່ ຊັ້ນຕະກີ້ແລ້ວແຫຼະ ແລ້ວ ຕອນນັ້ນແທ້ ນັ້ນແຫຼະໂຕແຊບ ໂຕແຊບແຫຼະນີ້ນະ. ວ້າ ຕົບກົ້ນແມ່ນ. ໂອ້ ຄັກໆໆ. ທຳມະຊາດເນາະ ວັງວຽງ. ປາສູດວ່າ ປາສູດຫັ້ນນະ ຫົວໜ້າເພິ່ນວ່າປາສອງເນາະ ປາສອງຫັ້ນແຫຼະ ປາສອງນີ້ ແກງເຫຼື້ອມເພິ່ນກໍເປັນກັກເລີຍ ບໍ່ມັກເຫຼື້ອມບໍ່ເນາະ. ອໍ ວິຊາແກລະອຽດ. ຕຳມືກໍບໍ່ໄດ້ທຳມະດາເດ້. ເອົາລະອຽດມື້ນີ້ເນາະ. ສອງໂຕໄດ້ ໂຕເຍອະ ຈຶ່ງບໍ່ ມັດລະວ່າລະ ນີ້ຢູ່ວ່າຕັດລະວ່າ ຕາຍແລ້ວນະ ມັນໄຫຼອະ ບໍ່ທັນ ມັນໂດດສອງໂຕ ມັນໂດດມາ ບັນຍາກາດຍາມເຊົ້າເນາະ. ເອົ້າ ມາກັບພານປ່າ ອາຈານບຸຍເນາະ. ໂອ້ ແມ່ນເດີນີ້. ໂອ້ ອັນນີ້ມັນເອົາໄວ້ຂັງນົກເນາະ ອັນນີ້ເນາະ ເຮັດນົກ ນົກໃຫຍ່ໂດຍສະເພາະ. ຮະ ເຫັນແລ້ວຫວາ? ມາກັບອາຈານໃຫຍ່ເນາະ ອາຈານບຸຍເນາະ ພານປ່າປະຈຳທີມງານ. ອັນນີ້ເປັນວ່າຮ້ານຄ້າ ເປັນຍາມເຊົ້າເນາະ ມາເອວປ່າ ເບິ່ງສະຖານທີ່ເຂົາເຈົ້າຍັງເປັນການຮ່ອນຄຳແບບທຳມະຊາດ ບ້ານໆ ນັ້ນໂຕຮ່ອນຄຳ. ແລະນີ້ກໍຈະເປັນຮ່ອງຮອຍເນາະ ທີ່ເພິ່ນຮ່ອນຄຳໄວ້ ບໍ່ແມ່ນຮ່ອນຄຳໄວ້ ຫາຮ່ອນຄຳແບບຊາວບ້ານ ເພິ່ນເອົາຈົກເອົາສວນເນາະ ເອົາສຽມ ແລ້ວກໍມາຮ່ອນຄຳແບບທຳມະຊາດ ທີ່ເຄື່ອງຈັກກົນຈັກຍັງບໍ່ເຂົ້າມາຮອດເນາະ. ອີກສ່ວນນັ້ນກໍເປັນຄືກັນ ລຽບຕາມແມ່ນ້ຳເຟືອງ ທີ່ມີສາຍຄຳແບບບໍ່ເຂົ້າໃຈເນາະ ທີ່ເຂົາເຈົ້າ ປະຊາຊົນເຂົາເຈົ້າຮ່ອນ ແລ້ວກໍໄດ້ຄຳບໍລິສຸດເອົາໄປຂາຍ ບໍ່ຮູ້ຈັກເປີເຊັນເນາະ. ກັບສະມາເຣີມາຖ່າຍທຳ ບັນຍາກາດດີຫຼາຍມື້ນີ້. ເຮົາມັນລາກະປູ ແຕ່ວ່າຫ້ວຍມັນໃຫຍ່ ບໍ່ໄດ້ ເຮົາຕ້ອງໄປຊອກຫ້ວຍນ້ອຍ ຫຼືວ່າຫ້ວຍນ້ອຍກວ່ານີ້ໄປຊອກກັງ ມາກັບອາຈານບຸຍ. ຕອນນີ້ອາຈານບຸຍກຳລັງໄປຊອກຫຍໍ້ກ້ວຍ ແລ້ວກະອີ່ຫຍັງກໍ ຕາວ ຕົ້ນຕາວ ກຳລັງຟັນເອົາ ເອົາໜໍ່ນ້ອຍໆໄປຕົ້ມ ໄປຕົ້ມ ແລ້ວໄປເຮັດອັນນ່າ ຊຸບກິນຕອນເຊົ້າ. ນີ້ ອັນນີ້ກໍຈະເປັນຕຸດຕະລອຍ ເຮີ ຕຸດຕະລອຍແຄຣກ ຢູ່ໃນ ແລ້ວກໍຍໍຕຳບອດໂຮນີ້ ກໍໄດ້ຈະມາໂຮງແຍະ ກໍມາໂຮງນ້ຳ ກໍຈະທຳລົດໜ້າໂຕ ຍໍນ້ຳເຟືອງ ກໍຈະໂຮງແຍະຈະນ້ຳເຟືອງໄດ້ ແລ້ວກໍຈະເອົາສີຂອງປະຊາຊົນເນາະ. ທາງຫຼັງເຮົາກໍຈະໃຫ້ເປັນຕູບຕົ້ນກ້ວຍນອນ ບັນຍາກາດສຸດຍອດຫຼາຍ. ກໍຄືບ່ອນນອນ ຕູບນອນເດ້. ດັງໄຟ ຫາເຊົ້າກິນຄ່ຳ ປະຊາຊົນຂອບເຂດນີ້ລວຍເດ້ນີ້ ຫາຄຳຂາຍ ຂາຍຊື້ເຂົ້າສານກິນ. ເຮົາເຮັດເຂົ້ານາ ຊື້ຄຳມາໃຊ້. ໂອ້ ປະມານນີ້. ໂອ້ ໄດ້ເລື່ອງບ່ອນນອນຂອງເຂົາເຈົ້ານີ້. ແຕ່ບ້ານເມືອງແມດນີ້ ຊື້ ອັນນ່າ ຫາຄຳໄດ້ເງິນ ເອົາເງິນໄປຊື້ເຂົ້າ ເຂົ້າກິນ. ບັດເຮົາຫາເງິນປູກເຂົ້າ ຊື້ຄຳມາໃສ່ ຕ່າງແຫວກແນວເນາະທາງນີ້. ໂອ້ ສຸດຍອດທຳມະຊາດ. ໄປມີເດ້ເນາະ ເຂົາເອີ້ນທຳມະຊາດ. ໂອ້ ສຸດຍອດເລີຍ ສະອາດສະອ້ານ ສະອອນສະອຽມ ຕົ້ນໄມ້ໃບຫຍ້າ. ແຕ່ວ່າອາຈານ ເປີດມາ ເປຍ ໂອ້ ມັນສວບແລ້ວເດ້ຫັ້ນນະ. ໂອເຄ ເອົາ ຢ່າຕົກຫັ້ນເດ້ ຢ່າຕົກຂອນໄມ້ຫັ້ນເດ້ອາຈານ ເປຍ. ບໍ່ຫຼາຍເລີຍນະ ມັນໂຕນ້ອຍໂພດ ມັນລະແວງເຫຍື່ອ ວ່າ ມັນຕ້ອງລະດັບພີ້ ມັນຈັ່ງບໍ່ລະແວງເຫຍື່ອ. ແປ້ວຢູ່. ໂອ້ ຊິໄດ້ກິນຢູ່ບໍ່ນີ້? ດັງໄຟຖ້າເດ້ອາຈານ. ເຈົ້າໄປຫ້ວຍໄດ້ຫຍັງແດ່? ຮະ? ເຈົ້າຢູ່ຫ້ວຍໄດ້ຫຍັງແດ່? ໄດ້ໃບໄມ້ສອງໃບ. ຮະ? ເອົາ ໄດ້ໃບໄມ້ສອງໃບ. ເປຍ. ຢູ່ໃສປ່ານີ້ ແຖວນີ້ຫວາ ແຖວນີ້ ຄືນນີ້ນະ. ຢູ່ລຸ່ມພຸ້ນເດ້. ນ້ຳໝອກ ໂອ້ ທຳມະຊາດທາງນີ້ ຕົ້ນໄມ້ໃບຫຍ້າຄົບ. ທຳມະດາປາກນ້ຳຊິນະ ນ້ຳມັນມາຕຳນີ້ນະ. ໂອ້ຍ ຜູ້ໃດໄປດຳຫັ້ນ? ໂອເຄຫວາ? ໂອ້ຍ ໂອເຄ ຜົມຕື່ນ. ປາສົດໆ ດິບໆ ແຖວນີ້ ແມ່ນລະຫວາຫັ້ນນະ? ແມ່ນລະ? ຮະ? ເປຍ. ນີ້ກໍຈະເປັນພາບບັນຍາກາດເນາະ ນ້ຳເຟືອງ ນ້ຳແມດ ນີ້ ບັນຍາກາດປະມານນີ້. ໝອກເນາະ ຍາມເຊົ້າເນາະ. ໂອ້ ໝອກຫຼາຍຍາມເຊົ້າເນາະ. ຕົ້ນໄມ້ນີ້ບັກເມື່ອຄືນນີ້ເດ້ນີ້ ມາດັງໄຟຊື່ໆເດ້ ຕົ້ນໄມ້ນີ້ ຄວາມອຸດົມສົມບູນນະ ສ່ຳຟຸຍ ໃຫຍ່ກວ່າຟຸຍໜ້ອຍໜຶ່ງເນາະ. ບັນຍາກາດ ໂອ້ ດີອົກດີໃຈຫຼາຍມື້ນີ້ນະ. ບໍ່ມີສັນຍານອິນເຕີເນັດ ນ້ຳໄດ້ມີແຮງກໍ ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າ ແລ້ວກໍຊິບໍ່ມີອັນນ່າ ເກືອແປ້ງນົວເນາະ ບໍ່ໄດ້ກິນເກືອແປ້ງນົວເດ້ ແບບທຳມະຊາດເລີຍມື້ຄືນນີ້. ຕື່ນເຊົ້າມາກໍມີນ້ຳໝອກ ໂອ້ ໄຫຼ ຕົ້ນໄມ້ໃບຫຍ້າ ສຽງນົກສຽງກາຮ້ອງຈຽບ. ເບິ່ງບັນຍາກາດຕອນອາຈານເພິ່ນ ອັນ ເອົາປາສູດບໍ່ເພິ່ນວ່ານີ້ ແມ່ນອີ່ສັງບໍ່ນະ ຕີປາສູດເນາະ ປາສູດປາຊອງວ່າຊັ້ນລະ. ແລ້ວບໍ່ອາຈານ? ເປຍ ວ່າງເປົ່າ ຫຳດ່າງ. ແລ້ວເບິ່ງຢູ່ປາກຖ້ຳ ປາກຖ້ຳເນາະ. ໂອ້ ປາສູດຫຼາຍເດ້ເຂົາວ່ານະ. ວະ ໄປກິນກາເຟເຮົາ. ໂອ້ ທຳມະຊາດສຸດຍອດພີ່ນ້ອງເອີຍ. ເມື່ອຄືນນີ້ອ້າຍອາດຳບັກຊື່ໆເດ້ ຕົ້ນໄມ້ເປັນຕາອ້ອຍໄຟວ່າຊັ້ນ. ໂອ້ ຕາຍ. ເຊີນຊວນຈານຕາເນາະ. ໂອ້ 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 ພໍດີມາ ມາ ປາຫຍັງອ້າຍຕາ? ໂອ້ ໂອ້ ເປຍ ອຸ້ຍ ອຸ້ຍ ໂອ້ ອາກາດດີ. ເອົາ ໄດ້ບໍ່ອາຈານ? ຮຸດ ແມ່ນແລ້ວບໍ່? ແມ່ນແລ້ວ. ໂອ້ ນັ້ນນະ ຂາວໆມາແລ້ວ ຂາວໆມາແລ້ວ ຂາວໆມາແລ້ວ. ເຮີ້ຍ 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 ໂອ້ ມາຕາມມາແລ້ວ. ໂອ້ ຫຳບໍ່ດ່າງແລ້ວບັດນີ້ ຫຳບໍ່ດ່າງແລ້ວ. ເບິ່ງກ່ອນ ເບິ່ງກ່ອນ ປາຫຍັງ? ຈັກປາອີ່ສັງເກາະ ເອີ້ນປາຫຍັງນີ້? ປາຫຼາດຫວາ? ບໍ່ ປາແຄ ປາຍອນບໍ່? ປາຍອນ ປາຫຍັງຫັ້ນນະ. ປາກໃຫຍ່ເນາະ. ເອີ ປາກໃຫຍ່ ມັນ ໂອ້ ມີນ້ຳຂອງໃນປາກ ເຫັນບໍ່? ປະມານ 2 ໂລປາຍໂຕນີ້ເນາະ. ສີມືອາຈານ ຫຳບໍ່ດ່າງແລ້ວ ຫຳບໍ່ດ່າງເອີຍ ຫຳບໍ່ດ່າງແລ້ວ. ໝານໆໆໆໆ. ອໍ ໄດ້ເລື່ອງເລີຍມື້ນີ້. ເອົາ ໄປໃສ່ໝູມັນ. ຄືປາແຄເນາະ ປານັ້ນ. ປາເອີ້ນຫຍັງ ປາຍ້ອນນະ. ປາຍ້ອນເລີຍ. ໃຫຍ່ ມັນກິນແບບປາສູດເລີຍນະ. ໂອ້ເນາະ ໂອ້ ໄດ້ເລື່ອງເວີຍ. ໄປບາດນີ້. ໂອ້ ຕຶກອັນເດີເນາະ ຢູ່ເທິງ ຮ້ອນ. ເອົາ ປາຫາກະຊວບ ມັນນີ້ຕຶກເອົານົກເລີຍວ່າຊັ້ນ. ໂອ້ ພິລຶກວິຊາ ຕຶກເອົານົກພ້ອມອາຈານ. ວ່າຈ້າ ຄົນໜຶ່ງບໍ່ເກັ່ງກະເສຍເຫຍື່ອແລ້ວ. ຕຶກປາແລ້ວ ຕຶກນົກຕໍ່ ໂອ້ໂຍ. ແຕ້ມທີສອງ ແຕ້ມທີສອງ. ໂອ້ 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 ບໍ່ສູ້ເບັດແລ້ວ ແຕ້ມທີສອງ ຫງາຍທ້ອງແລ້ວ. ໃສ່ດົນໂພດເນາະ. ມາ ໂຕນີ້ລະດັບຫ້າຝ່າມື. ແຕ້ມທີສອງ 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 ອ້າຍ ສຸດຍອດ. ທຳບໍ່ດັງແລ້ວ. ພິລຶກຫຼາຍ. ອໍ ມີຄົນຢູ່ຫົວແມ່ນລະ. ໂອ້ຍ ຍັງບໍ່ແມ່ນເດ້ນີ້ນະ. ວ້າວ Amazing Thailand Amazing ປາກາເນາະ. ໂອ້ ປ້າບ ບັກສິບເລີຍນີ້ນະ. ອໍ ໄດ້ແຕ່ຮູບຜູ້ດຽວແຫຼະ ໄອ້ເລເນາະ. ໂອ້ ຮັງເຜິ້ງຫຼາຍເນາະ. ຮອດແລ້ວ ຖ້ຳຜາກາ ເມືອງແມດ ນ້ຳເຟືອງ ເມືອງວັງວຽງ. ບໍ່ແມ່ນເດ້ເນາະ. ຮອດແລ້ວວັງວຽງ. ໂອ້ ຜູ້ນີ້ພາມາເນາະ ສຸດຍອດ. ອ້າຍຊື່ອີ່ສັງເກາະ? ເນາະ ອ້າຍໃໝ່ເນາະ ປະຈຳບ້ານນ້ຳເຟືອງ ຫົວໜ້າຄິວເນາະ ແມ່ນບໍ່? ຫົວໜ້າ ໂອ້ ນາຍບ້ານ. ໂອ້ຍ ຈູໜຶ່ງໄປກໍເດີ ເຂົ້າໄປໃນເລີຍວະ. ເຮົາກໍເຂົ້າໄປໃນອີກວະ. ເອົາໂຄກກ່ອນ ເອົາໂຄກກ່ອນ ຕຶ້ມ 7 ຊົ່ວໂມງ ອັນນັ້ນຕຶ້ມ 7 ຊົ່ວໂມງພຸ້ນນະ ເຂົ້າໄປໃນພຸ້ນນະ. 700 ແມັດ. ໂອ້ ເອົາໂຄກໄປດຽວວະ. ອັນນ່າ ນາຍບ້ານເພິ່ນວ່າອີກ 7 ຊົ່ວໂມງເຂົ້າໄປໃນພຸ້ນ. ໂອ້ຍ ປາໃຫຍ່ເນາະ. ປາໂຊ ເອົາປາໂຊ. ພິລຶກຫຼາຍ. ອັນຜູ້ກອງໄປກໍໄດ້ໂດດນ້ຳແລ້ວວະ. ຜູ້ກອງວ່າເຫັນອັນນ່າ ຮອຍໝູປ່າຈຸດຕາມທາງ ໝູໄປໝູມາຮອຍບັກໃຫຍ່ ມັນຮອຍຕີນຕົວງົວ. ໂອ້ຍ ລົງອາບນ້ຳ. ຖ່າຍເດີ ປ່ຽນດຽວຖ່າຍ. ໂອ້ ລະອຽດ. ເຢີເລີຍ. ຖ່າຍເອົາວ່າບັດນີ້. ບໍ່ ຊິຈັບ ຊິຈັບໄປເລີຍ. ໄປດູເລີຍບໍ່? ໄປ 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 ໄປແລ້ວກໍຈຳກັບມາ. ໄປ. ຮະ? ໄປໜຶ່ງເຂົາລົງມາກ່ອນ ໜຶ່ງເຂົາລົງມາຕຳດຽວກ່ອນ. ໂອ້ວ່າ. ໄປ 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 ໄປ. ຮະ? ແຄບວ່າ ແຄບວ່າ. ເກັ່ງເບັດຢູ່ເນາະ. ໂອ້ ອໍ ລະອຽດ. ນີ້ປາບ່ອນນະ ອ້າຍດຳ ແມ່ນບໍ່? ໃນ ຕຶກຢູ່ຫັ້ນກໍໄດ້ດອກເນາະ. ຮອດແລ້ວ ສຸດຍອດ. ຊົ່ວໂມງເຄິ່ງ ເອີຍ 2 ຊົ່ວໂມງປະມານນີ້ນະ. ໂອ້ ຜາກ້າ ຮອດແລ້ວ ຮອດແລ້ວ. ໄປ ໄປກັນຕໍ່ເຮົາ. ໄປ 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 ຮັກສາເວລາ. ໂອ້ ເຂົ້າໄປໃນອີກໄກບໍ່ພຸ້ນນະ? ຫຼາຍແລ້ວ ເສຍແລ້ວ. ໂອ້ ລະອຽດມາໃນນີ້ ບໍ່ມີໄຟ ທຳມະຊາດ. ໃນຊ່າງບັນດາຊ່າງເຮືອໃນບ້ານເພິ່ນວ່າ ອີກ 700 ແມັດຮອດບ່ອນເຮົາຊິຂຶ້ນຖ້ຳໄປຍ່າງ. ອໍ ເດີນເລີຍ. ໄດ້ເລື່ອງ. ໄປທາງເດີແລ້ວບັດນີ້. ຖືກແລ້ວ ໄປແລ້ວ. ຖືກແລ້ວ ທາງນີ້ລະ. ໂອ້ ເປັນອົກໂລກລົງເລີຍເນາະ. ສຸດຍອດ. ຂີ່ເຮືອໄດ້ຍ່າງ 100 ແມັດເຂົ້າຖ້ຳ. ບອກເລີຍວ່າມັນນີ້ ດຽວເຂົາຖ່າຍຮູບໜຶ່ງ ໄປຖ່າຍຢູ່ແຖວນັ້ນເດີ ເພື່ອມັນຖືກ. ກ້ອງພະນັກງານຖ່າຍເດີ ກ້ອງຂ້ອຍຄືຂີ້ຮ້າຍແລ້ວດຽວນີ້. ໂອ້ ອອກປາກຖ້ຳຈົນໄດ້. ຊົ່ວໂມງເຄິ່ງຢູ່ໃນບ້ານລັອກເກ ບໍ່ໄປນຳມື້ນີ້. ອັນໃດ? ໃນບ້ານຖ່າຍຢູ່ເຮືອ. ນາຍບ້ານບໍ່ໄປນຳ ນາຍບ້ານລັອກ ລັອກເລີຍ ໄກ ໂອ້ ບໍ່ໄດ້ ຢູ່ບໍ່ໄປເລີຍ ປັບ. ອ້າວ ຄົວໃໝ່ງາມເນາະ. ລະອຽດ. ລະອຽດ. ບໍ່ໄດ້ແວ່ນອນມື້ນີ້ ລົດຄຸມພາລຸດ ມັນຊິຖ້າໝູ່ນະ ວ່າໃຫ້ໄປກ່ອນ ແລ້ວຄ່ອຍອັດທ້າຍ. ເອີ ເລີ່ມລັອກແລ້ວ ເອົາ ຮອດແລ້ວວັງວຽງ. ຫຼຸດໂຄ້ງມາແລ້ວ ຊິເຂົ້າຕະເຝົ້າແລ້ວນະ ຕະພາກອີກໜ້ອຍໜຶ່ງ ມາທີສອງ ເຈົ້າອີກລະ ສອງເທື່ອ. ໂອ້ ລະອຽດ ສູ້ໆ ອາຈານຕິກ. ເບິ່ງຢູ່ວິດີໂອບໍ່ສັ່ນເດ້. ອ້າຍດຳໄປ ໄປຊ່ວຍຕິ ອ້າຍດຳນະ ລົງເອງເດ້. ເອົາປຸ້ຍຫວາ ມາເລີຍ ມາເລີຍ ມາເລີຍ. ໃສ່ເບກ ໃສ່ເຫຼັກໄວ້ເດີ ໃສ່ເຫຼັກໄວ້ ລິ້ນຂາດເອົາ. ບໍ່ຄາທາງເລີຍນະ. ລະອຽດມື້ນີ້. ຈານປຸ້ຍ ຈານໂອເຄເນາະ. ຈົບ ງັບ ບັນເທີງເບຍບັດນີ້ ເວັນຕົກດິນພໍດີປັບ.